ນີ້ຄືພາບບັນຍາກາດນ້ຳຖ້ວມຢູ່ທີ່ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ ໃນມື້ວັນທີ 23 ເດືອນສິງຫາ ປີ 2026 ເວລາຕອນນີ້ 9 ໂມງເຊົ້າ. ຖືວ່ານ້ຳກໍລົດລົງແລ້ວພີ່ນ້ອງ ຖືວ່າເປັນຂ່າວດີສຳລັບພີ່ນ້ອງທີ່ວ່າກຳລັງໄດ້ຮັບຜົນກະທົບຈາກນ້ຳຖ້ວມຢູ່ຕອນນີ້. ເຖິງວ່າຊິລົງບໍ່ຫຼາຍ ແຕ່ວ່າມັນອາດຈະທະຍອຍລົງເລື້ອຍໆນະ ມັນອາດຊິບົກລົງ. ກໍຖືວ່າເປັນສັນຍານດີ ເປັນຂ່າວດີແລ້ວພີ່ນ້ອງ ສຳລັບຜູ້ໃດທີ່ວ່ານ້ຳກຳລັງຖ້ວມເຮືອນຖ້ວມຊານຖ້ວມໄຮ່ຖ້ວມນາຕອນນີ້ ເພາະວ່າຝົນມັນເຊົາຕົກຕັ້ງແຕ່ມື້ວານນີ້. ນ້ຳທີ່ວ່າເຫຼືອຢູ່ຕອນນີ້ກໍຄືນ້ຳມາຈາກທາງເໜືອ ແລ້ວກໍມີອັນນ້ຳມາຈາກຫຼາຍບ່ອນທີ່ວ່ານູນກັນ ໂດຍສະເພາະກໍແມ່ນແມ່ນ້ຳຂອງ ແມ່ນ້ຳຂອງດັນຂຶ້ນມາ ກໍເລີຍເຮັດໃຫ້ນ້ຳແຖວເຊບັງຫຽງເຮົານີ້ລະບາຍລົງຊ້າພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີທຸກຄົນ. ມື້ນີ້ມາອັບເດດໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງພີ່ນ້ອງ ສຳລັບສະຖານະການນ້ຳຖ້ວມຢູ່ທີ່ເມືອງສອງຄອນເຮົາ ໂດຍສະເພາະກໍແມ່ນຢູ່ບ້ານລະຫານ້ຳແຫຼະພີ່ນ້ອງ ເພາະວ່າບ້ານທາງໃນເຮົາບໍ່ສາມາດເຂົ້າໄປຖ່າຍໃຫ້ພີ່ນ້ອງເບິ່ງໄດ້ ກໍເລີຍພາພີ່ນ້ອງມາເບິ່ງຢູ່ໃນຂອບເຂດບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ. ມາເບິ່ງສະຖານະການຕອນນີ້ພີ່ນ້ອງເອີຍ ມີແນວປ່ຽນແປງໃໝ່ຫຼາຍຢ່າງ. ເປັນເວລາ 3 ມື້ແລ້ວພີ່ນ້ອງ ທີ່ວ່ານ້ຳຖ້ວມຂຶ້ນແຮງຢູ່ຂອບເຂດເມືອງສອງຄອນເຮົາ ໂດຍສະເພາະກັບບ້ານລະຫານ້ຳ ບ້ານສອງຄອນ ບ້ານດົງສະຫວ່າງພີ່ນ້ອງ ຖືວ່າເປັນໝູ່ບ້ານຕັ້ງແຄມແມ່ນ້ຳເຊບັງຫຽງ. ຖືວ່າຕອນນີ້ກະຊາວບ້ານກະຍັງບໍ່ທັນໄດ້ສາມາດຂົນເຄື່ອງກັບເຂົ້າໄປຢູ່ເຮືອນໄດ້ພີ່ນ້ອງ ເພາະວ່ານ້ຳນີ້ກຳລັງລົດລົງໜ້ອຍໜຶ່ງ ລົດລົງບໍ່ແຮງ ລົດລົງແບບຊ້າໆ ແທບຊິບໍ່ລົດເລີຍນະ ແຕ່ວ່າມັນກະມີການລົດລົງຢູ່ເລັກໆນ້ອຍໆ. ເຖິງວ່ານ້ຳມັນຊິລົດລົງແລ້ວ ແຕ່ວ່າຕອນນີ້ກະສະຖານະການກະຄືແບບຍັງບໍ່ປົກກະຕິ ເພາະວ່ານ້ຳມັນລົງພຽງແຕ່ໜ້ອຍດຽວໜຶ່ງ. ພວກສັດລ້ຽງ ເຄື່ອງໃຊ້ອີ່ຫຍັງຕ່າງໆ ຊາວບ້ານເຂົາເຈົ້າກໍຍັງບໍ່ທັນໄດ້ສາມາດເອົາເຂົ້າໄປຢູ່ໃນອັນບ້ານໄດ້ ຕ້ອງໄດ້ປະໄວ້ຢູ່ໃນໂນນຈັ່ງຊີ້ ແລ້ວກໍຕ້ອງໄດ້ໄປຫາຫຍ້າຫາເຟືອງມາໃຫ້ມັນກິນພີ່ນ້ອງ. ສຽງງົວຮ້ອງສະໜັ່ນຢູ່ ເບິ່ງມັນກໍຄືຊິຫິວເນາະ ເພາະວ່າປົກກະຕິກໍເຂົາເຈົ້າກໍເຄີຍປ່ອຍໄປຫາຢູ່ຫາກິນແບບຕາມທຳມະຊາດຫັ້ນນະ ແຕ່ບັດນີ້ກໍເອົາຂຶ້ນມາຜູກໄວ້ຢູ່ບ່ອນສູງ ເພາະວ່າສະຖານະການມັນບໍ່ປົກກະຕິ. ຊາວບ້ານຫຼາຍຄົນກໍທະຍອຍຂີ່ເຮືອກັບເຂົ້າກັບອອກ ເຂົ້າໄປເບິ່ງອັນຊັບສິນ ຫຼືວ່າເຂົ້າໄປເບິ່ງເຮືອນຊານຂອງຕົວເອງພີ່ນ້ອງ ປ່ຽນກັນໄປປ່ຽນກັນມາຢູ່ແບບ. ມື້ກ່ອນວັນທີ 21 ເຮົາມາຈຸດນີ້ນະ ນ້ຳບໍ່ທັນໄດ້ຮອດພີ້ຊ້ຳ ແຕ່ວ່າມາມື້ນີ້ ໂອ້ ນ້ຳ ແຕ່ວ່າຍັງບໍ່ຮອດປີ 2000 ແຕ່ວ່າຍັງບໍ່ແຮງສ່ຳປີ 2019 ປີ 2019 ຊິຢູ່ປະມານຂອງພຸ້ນ ແຕ່ວ່າເລີ່ມສູສີກັນແລ້ວພີ່ນ້ອງ. ໂຊກດີແຕ່ວ່າຝົນມັນເຊົາກ່ອນ ກໍເລີຍເຮັດໃຫ້ນ້ຳນີ້ລົດລົງ. ແຕ່ຖ້າວ່າມີຝົນຕົກລົງມາອີກນີ້ ເຮົາຄິດວ່າໜ້າຈະແຮງສ່ຳປີ 2019 ອີກຮອບໜຶ່ງ. ມື້ນີ້ມີຮອດພໍ່ຄ້າຊາວຂາຍພີ່ນ້ອງ ເພິ່ນເອົາອາຫານການກິນ ແລ້ວກໍເຄື່ອງໃຊ້ຈຳເປັນໃນຊີວິດປະຈຳວັນຂອງຊາວບ້ານ ເອົາມາຕັ້ງຂາຍຢູ່ໃນຈຸດທີ່ວ່າຊາວບ້ານເອົາເຮືອມາຈອດ ຫຼືວ່າເອົາເຮືອຂຶ້ນເອົາເຮືອລົງ. ສິ່ງສຳຄັນກໍຄືອາຫານ, ນ້ຳດື່ມ ແລ້ວກະນ້ຳມັນເຮືອພີ່ນ້ອງ ຖືວ່າສິ່ງທີ່ຈຳເປັນທີ່ສຸດໃນຕອນນີ້ ສຳລັບຊາວບ້ານທີ່ອາໄສຢູ່ໃນເຂດໝູ່ບ້ານທີ່ນ້ຳຖ້ວມ ເຂົາເຈົ້າກໍທ່ຽວເຂົ້າມາຊື້ເອົາ. ເພາະວ່າການເດີນທາງໃນຈາກທີ່ວ່າເຮົາເຄີຍຂີ່ລົດ ເຮົາກໍຕ້ອງໄດ້ຂີ່ເຮືອພີ່ນ້ອງ. ເຮືອມັນເອົາໄປເຕີມນ້ຳມັນຢູ່ປ້ຳບໍ່ໄດ້ ເຂົາເຈົ້າກໍຕ້ອງໄດ້ເຂົ້າມາຊື້ນ້ຳມັນຢູ່ນີ້ ເປັນຕຸກເປັນຕຸກເຂົ້າໄປ ເພື່ອວ່າຈະໃຊ້ໃນການສັນຈອນໄປສັນຈອນມາ. ນອກຈາກຊາວບ້ານແລ້ວກໍມີພະສົງ. ນ້ຳນີ້ເຮົາບໍ່ໄດ້ໄປເບິ່ງຢູ່ຈຸດວັດແທກພີ່ນ້ອງ ເຂົ້າໄປບໍ່ໄດ້ ແຕ່ວ່າເຮົາຢືນເບິ່ງຢູ່ໃນຕາຝັ່ງ ຖືວ່າລົງຢູ່ ແຕ່ວ່າລົງແບບໜ້ອຍແຮງ. ນີ້ຫັ້ນນະ ຈຸດເກົ່ານະຈະປະມານນີ້ ຢູ່ໃນຕົ້ນໄມ້ໂຕນີ້ ລົງປະມານ 10 ປາຍເຊັນນີ້ແຫຼະພີ່ນ້ອງ. ຍັງບໍ່ໄດ້ລົງຫຼາຍເດ້ ເພາະວ່ານ້ຳຕອນນີ້ນະ ມັນເລີ່ມນິ່ງແລ້ວ. ນັ້ນ ໃຄດອກ ອີພໍ່ລາວນະມີຄວາມສຸກຢູ່ ຍັງຊົດເຫຼົ້າໄດ້ຢູ່ ຍັງຍົກເຫຼົ້າໄດ້ຢູ່. ຈັກມື້ມັນຊິລົງນີ້ນະ ເຈົ້າຄິດວ່າ? ມັນລົງບໍ່ແຮງ ເປັນເດືອນພຸ້ນແຫຼະ ມັນຢູ່ໄຮ່ນາ. ໂອ້ ແບບນີ້ກໍເປັນເດືອນ. ອັນຢູ່ໄຮ່ຢູ່ດົງໄດ້ກໍສະເພາະບ້ານບໍ່ເກີນ ຫຍ້າກໍຕາຍ ງົວກໍຕາຍ. ອັນບໍ່ມີຫຍ້າກິນເນາະ ເຟືອງມັນກໍໝົດໄປນຳ. ເຟືອງກໍເບິດແລ້ວເນາະ. ມັນຈຶ່ງ. ເອີ ມັນຈຶ່ງຕະຫຼອດ. ເອີ ແມ່ນ. ຂຶ້ນມື້ເຊົ້າ ບົກມື້ແລງ ຂຶ້ນມື້ແລງ ບົກມື້ເຊົ້າ. ທ່ຽວຂຶ້ນທ່ຽວລົງຢູ່ເນາະ. ໂອ້ ຄືນ້ຳນີ້ ສາເຫດທີ່ມັນໄຫຼລົງຊ້າ ບົກຊ້ານີ້ ເຂົາວ່ານ້ຳຂອງນູນຂຶ້ນມາແມ່ນບໍ່? ເອີ ແມ່ນແລ້ວ. ເພາະວ່ານ້ຳຢູ່ໃສມັນກໍຫຼາຍຄືກັນຕອນນີ້ນະ. ນ້ຳຂອງນູນກໍແມ່ນ. ວັນທີ 25 ເດີ ໄທ ຕັນໄວ້ກໍແມ່ນ. ໄທ ຊົນລະປະທານຢູ່ບ່ອນໃດ? ມັນຊິບໍ່ກະທົບກັບບ້ານເຮົາ. ເອີ ມັນຊິໂຕນຂອງພຸ້ນ. ເອີ ອັນຊົນລະປະທານຢູ່ເຂດໃດຫະ? ຊົນລະປະທານ ໄຮລຳ ແລ້ວກໍ ເຂດລະຫານ້ຳ ຜົ້ງສາລີ ລົງນ້ຳທາ. ລະຫານ້ຳ ໜຶ່ງສອງ ໜຶ່ງສອງຈຳເລີນ. ມັນໃກ້ຊາຍແດນ. ລຳດີ ເວລານ້ຳລົງນີ້ມັນລົງສອງປ່ອງ ຫ້ວຍປາກີ ໄທ ມັນຖືກຕາດອຸດຕະລະດິດ ບໍ່ມີທາງລົງເລີຍ. ບໍ່ຮອດເຮົາ ມັນໂຕນຂອງໝົດ. ມັນຮອດຈັງຫວັດອຸດຕະລະດິດໃຊ່ບໍ່? ເອີ ເຮົາເບິ່ງຂ່າວຈາກອຸຕຸ ຖືວ່າ ເຮົານີ້ວິດໝົດ. ນ້ຳນີ້ມັນບໍ່ມີແລ້ວ ອັນຝົນຕົກນະ ແຕ່ວ່າມັນໄຫຼຊ້າຊື່ໆ ພີ່ນ້ອງ ຄ້າຍໆກັບວ່ານ້ຳມັນອ່າງເນາະ ນ້ຳມັນນູນຢູ່ ມັນລະບາຍຊ້າ ຂອງຊົນລະປະທານ ກໍເລີຍເຮັດໃຫ້ ລົງສອງປ່ອງ ນ້ຳນີ້ບົກລົງຊ້າ ເບິດມື້ນີ້ລົງແຕ່ 20 ເຊັນເນາະ ຍັງລົງປະມານນັ້ນ ລົງໜ້ອຍດຽວພີ່ນ້ອງ ຄືເຮົາຖ່າຍໃຫ້ເບິ່ງຫັ້ນແຫຼະ. ແຕ່ວ່າມື້ນີ້ນະ ມີແມ່ຄ້າຊາວຂາຍ ເພິ່ນເອົາເຄື່ອງຂອງມາຂາຍ ອາຫານການກິນ ສິ່ງໃຊ້ຈຳເປັນໃນຊີວິດປະຈຳວັນ. ຖ້າຜູ້ເຂົາຢູ່ທາງໃນເດ້ ສະເພາະເຂົາເຮັດກິນແນວໃດຊະ? ເຂົາກໍເຮັດກິນຕາມປະເພນີ ເຂົາກໍຊື້ໄຂ່ສີ່ແພັກພຸ້ນ. ເອີ ເອົາໄຂ່ເອົາມາມ່າເຂົ້າໄປບໍ່? ເອີ ໄຂ່ແລ້ວກໍອັນຫຍັງ ມາມ່າແກັດໜຶ່ງ. ເຂົ້າເດ ເອົາໄປໄວ້ໃສ? ຄືບໍ່? ມັນບໍ່ໄດ້ຖ້ວມເດ້. ເທິງເຮືອນ ຂຶ້ນຄືບໍ່? ເອີ ເຮືອນລາວມັນສູງ ເອົາຂຶ້ນຄື. ທາງນັ້ນກໍສູງໝົດ ພວກໃດຕ່ຳໆ ເຂົາກໍຍົກຂຶ້ນ. ຜູ້ເຂົາຂົນເດ້ ເຂົາໄປໄວ້ເຮືອນພີ່ນ້ອງບໍ່ ຫຼືເອົາໄປໄວ້ໃສ? ແມ່ນ ເຂົາອອກມາພີ້. ເຮືອນເຂົາມັນຕ່ຳ ໂຕລິບນຳກໍມີເດ້. ເອີ ເຮືອນຜູ້ໃດຢູ່ຕ່ຳກໍລິບຫຼັງຄາເລີຍບໍ່? ຈົນເຂົາໜີມານອນຢູ່. ທາງໃນຄືຊິອັນເດືອດຮ້ອນແຮງເນາະ ຢູ່ແຖວເຂດບ້ານສອງຄອນ ດົງສະຫວ່າງນຳພຸ້ນເນາະ. ບໍ່ມີເຂົ້ານ້ຳກິນ. ເອີ ເຂົາເຈົ້າຢູ່ໄກຫັ້ນນະ. ກິນນ້ຳປະປາ. ເຂົາເຈົ້າກິນນ້ຳປະປາບໍ່? ເອີ ເຂົາຕໍ່ທໍ່ມັດນີ້ເນາະ ບ້ານທາງນີ້ກໍກິນນ້ຳປະປາ. ແຕ່ວ່າຢູ່ແຖວນີ້ນະ ຍັງອອກໄປຫາຊື້ຂອງໄດ້ງ່າຍ ເພາະວ່າມັນແປະເນາະ. ມັນຢູ່ທາງອອກ ໄດ້ຕະຫຼາດສອງຄອນແລ້ວນີ້ ສອງຄອນ. ເອີ ແຕ່ເຂົາເຈົ້ານະ ເພື່ອຊິອອກມາໄດ້ນະ ເບິດນ້ຳມັນເຮືອບັກຫຼາຍໆແລ້ວເນາະ. ບໍ່ເວົ້າແລ້ວ. ເອີ ເພາະວ່າມັນໄກ. ໄປກັບພໍດີລິດໜຶ່ງ. ນ້ຳມັນແພງຊະ. ເອີ ນ້ຳມັນແພງ. ຖືວ່າຜູ້ຢູ່ໄກພຸ້ນແຫຼະເດືອດຮ້ອນເນາະ ຜູ້ຢູ່ທາງໃນ ຢູ່ນີ້ກໍເດືອດຮ້ອນຄືກັນ ແຕ່ວ່າມັນຈະເປັນລະດັບ ທາງໃນຈະເດືອດຮ້ອນຫຼາຍກວ່າ ເພາະວ່າມັນຢູ່ໄກ. ນ້ຳຖ້ວມເຮືອນເຂົາ ເຂົາຊິຢູ່ໄດ້ບໍ່ ເຂົາກໍຫ້າມຂຶ້ນ. ເອີ ເຮົາບໍ່ໄດ້ເຂົ້າໄປເບິ່ງພີ່ນ້ອງເອີຍ ໝູ່ບ້ານທາງໃນນະ. ອັນນີ້ຄືທາງເຂົ້າບ້ານໃຫ້ພີ່ນ້ອງ ທາງເຂົ້າບ້ານເພິ່ນ ຖືວ່າຖ້ວມເລີຍຂົວອອກມາ ຂົວນີ້ຍັງບໍ່ຖ້ວມ ປີນີ້ບໍ່ໄດ້ຖ້ວມຮອດຂົວ. ບາງປີມັນຖ້ວມແຮງອະ ບໍ່ເຫັນຮອດຂົວພຸ້ນເດ້ພີ່ນ້ອງ ແຕ່ວ່າປີນີ້ກໍຍັງແນມເຫັນຂົວຢູ່. ນ້ຳມັນລົງຊ້າອີ່ຫຼີພີ່ນ້ອງເອີຍ ລົງແບບຈະຄືວ່າຈັກໜ້ອຍຂຶ້ນຈັກໜ້ອຍບົກນີ້ ຄ່ອຍບົກລົງເທື່ອລະໜ້ອຍ. ຕອນຂຶ້ນນະຂຶ້ນໄວ ແຕ່ວ່າຕອນລົງນະລົງຊ້າ. ມື້ນີ້ຄົນກໍບໍ່ຫຼາຍປານໃດ ເພາະວ່າເຂົາເຈົ້າກໍເກັບເຄື່ອງເກັບຫຍັງໄວ້ຮຽບຮ້ອຍໝົດແລ້ວ. ມີແຕ່ວ່າຜູ້ທີ່ເຂົາເຈົ້າເຂົ້າໄປເບິ່ງເຮືອນເຂົາເຈົ້າ ກັບເຂົ້າໄປເບິ່ງເຄື່ອງຂອງໃນເຮືອນ ແລ້ວກໍເຂົ້າໄປເບິ່ງເຮືອນ. ບາງຄົນກໍຈອດເຮືອຢູ່ເທິງເຮືອນພຸ້ນເດ້ພີ່ນ້ອງ ຢູ່ທາງໃນ ເຂົາແນວວ່ານ້ຳມັນຖ້ວມສູງ. ບໍ່ໄດ້. ໃສ່ຖົ່ວເຫຼືອງບໍ່? ມີແຕ່ອັນກ້ວຍໄດ໋. ມີແຕ່ກ້ວຍບໍ່? ມັນຍັງຊິໄປເອົາຢູ່ດຽວນີ້ນະ. ເອີ. ມີແຕ່ກ້ວຍໄດ໋. ເກີດທຸລະກິດຂາຍເຄື່ອງນ້ຳ ຕອນນ້ຳຖ້ວມ ກໍດີແຫຼະເນາະ ເຂົາຂຶ້ນມາມີແນວອັນ ມີບ່ອນຊື້ຂອງກິນ. ເຮືອຈອດເຕັມຢູ່ ມີແຕ່ລຳໃຫຍ່ໆເນາະ ເຮືອຈັກ ສຳລັບໄວ້ຂົນເຄື່ອງຂົນຂອງ ທ່ຽວເຂົ້າທ່ຽວອອກ ແລ້ວກໍກັບໄປເບິ່ງເຮືອນເຈົ້າຂອງ. ມີແຕ່ເພິ່ນເຂົ້າໄປເບິ່ງເຄື່ອງຊື່ໆ ມື້ນີ້ເພິ່ນບໍ່ໄດ້ຂົນເຄື່ອງ. ເອົານ້ຳ ເອົາສະບຽງເຂົ້າໄປເນາະ ມາຊື້ເຄື່ອງ ແລ້ວກໍເອົາເຂົ້າໄປຢູ່ໃນບ້ານ. ບາງຄົນກໍເອົາເຂົ້າໄປຂາຍ ບາງຄົນກໍເອົາເຂົ້າໄປໃຊ້ໃນຄອບຄົວ ໃຊ້ກິນ ໃຊ້ດື່ມ. ກໍຍັງດີຢູ່ພີ່ນ້ອງເອີຍ ມັນບໍ່ໄກຕະຫຼາດປານໃດນະ. ເພິ່ນມານີ້ແລ້ວກໍໄປຊື້ຢູ່ຕະຫຼາດ ເພາະວ່າລົດເຂົາເຈົ້າກໍປະໄວ້ແຖວໂນ້ນນີ້ ພວກລົດກະບະ ລົດຫຍັງເຂົາເຈົ້າກໍຈອດໄວ້ໃນໂນ້ນ ແລ້ວເຂົາເຈົ້າກໍຂີ່ເຮືອມາ ແລ້ວກໍເອົາລົດກະບະໄປຊື້ເຄື່ອງ ແລ້ວກໍຂົນເຂົ້າໄປໄວ້ຢູ່ໃນບ້ານ. ແຕ່ວ່າໝູ່ບ້ານທີ່ໜ້າເປັນຫ່ວງທີ່ສຸດກໍຄືຢູ່ທາງໃນເຂົ້າໄປອີກພີ່ນ້ອງ ທີ່ວ່າເຂົາເຈົ້າ ອັນ ຢູ່ໄກຈາກບ່ອນຂາຍເຄື່ອງອຸປະໂພກບໍລິໂພກ. ບັດອາບນ້ຳເດ້ສະ ອາບນ້ຳມັນຖ້ວມເລີຍເນາະ ກໍຊິໜ້າຊິປະມານນັ້ນ. ທະຫານມາຂົນເຄື່ອງຊ່ອຍພີ່ນ້ອງ ມາເປັນລົດເປັນລົດ ຂົນເຄື່ອງຂົນຂອງ ແລ້ວກໍເອົາໄປມ້ຽນເຄື່ອງຊ່ອຍ ອັນ ຊາວບ້ານທີ່ວ່າຢູ່ທາງໃນ.